ເພື່ອຈະຂຶ້ນມາໄດ້. ໂອ້ ຂຽດໂຕໜຶ່ງພໍ. ໄດ້ປະມານໂລປາຍແຫຼະ. ເອົາ ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມາການ ອໍ ຂີ້ຕົມເລິກອີກພີ່ນ້ອງ. ພົບກັບພູທອນ Channel. ຂີ້ຕົມເລິກອີກພີ່ນ້ອງ ຕົມເລິກອີຫຼີພີ່ນ້ອງ. ໂອ້ໂຕ ໂອ້ໂຕ ຂານເລີຍພີ່ນ້ອງ. ໂອ້ໂທ ໂທ ໂທ ໂທ. ໂອ້ ພຽງຫົວເຂົ່າ ກາງຂາ. ໂອ້ ທີມງານໄປພຸ້ນແລ້ວ. ໂອ້ ງົມມາດີພີ່ນ້ອງເອີຍ. ໂອ້ ເພື່ອຈະຂຶ້ນມາໄດ້. ພຽງກາງຂາຂີ້ຕົມ. ໂອ້ໂຕ ເພື່ອຊິຂຶ້ນມາໄດ້ພີ່ນ້ອງເອີຍ. ໂອ້ຍ ເມື່ອຍ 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 ເມື່ອຍ. ໂອ້ ແລ້ວນີ້ ໂອ້ ປາຄໍ່ໃຫຍ່ ຂຽດໂຕໜຶ່ງນີ້ ຂຽດໂຕໜຶ່ງພ້ອມ. ເອົາ ທີມງານ ທີມງານ ໝານຢູ່. ວ້າຍ ໂອ້ ປິງ ຍັງໄງ ຍັງໄງ. ຊີ. ທາງກັບແລ້ວ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ໂອ້ ການປາ ທັງປີງເຊນ ທັງໂບກໜອງເລິກ ໄດ້ປາບໍ່ຫຼາຍປານໃດ. ເຫັນນົກເຫັນໜູກໍບໍ່ມີອັນຍິງ ໝາກກະທຸນກໍບໍ່ໄດ້ເອົາໄປ ລູດໄປບໍ່ໄດ້ຊ້ຳ. ກຳລັງກັບມາ ການປູການປາຢູ່ເມືອງໂພນໂຮງ ເມືອງໂພນໂຮງ ບ້ານວັງມົນ. ໃຊ້ປາ ງາມຢູ່ເດີ ນີ້ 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 ມີກິລໍພ້ອມ ມີຫອຍພ້ອມ ຫອຍພ້ອມ ຄົບຊຸດນີ້. ເອົາ ແຈ໋ວ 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 ພໍກິນ ພໍກິນ ປັບໝາກສິບ. ໄປຍ່າງມານີ້ສອງຄົນເຮົາ ໃກ້ກັບທາງໂດນ ທາງລົດໄຟ ແຕ່ວ່າທາງໂດນຢູ່ຂ້າງໆ ທາງເບື້ອງຂວາມື. ອັນນີ້ທາງແດງ ໃກ້ສວນຢາງ ໃກ້ໝ່ອງເຮັດວຽກ. ເອົາ ປະມານກິໂລກວ່າ ປະມານກິໂລກວ່າ. ຍ່າງໃກ້ຊິຮອດອັນບ່ອນພັກບ່ອນເຊົາແລ້ວ ຊິຖ່າຍໃຫ້ເບິ່ງອີກຄັ້ງໜຶ່ງ. ຕ້ອງມີຄົນຖາມວ່າ ໄດ້ປາບໍ່ ໄດ້ປາບໍ່. ຍ່າງມາໄກເຕີບ ເພື່ອຊິຮອດບ້ານຄົນ ໃກ້ຊິຮອດບ່ອນພັກແລ້ວພີ່ນ້ອງ. ຈິລໍ ພວກມາເຫົ່າ. ເອົາ ຮອດບ່ອນພັກເຊົາແລ້ວເດີພີ່ນ້ອງເດີ. ໄດ້ບໍ່? ໄດ້ປະມານໂລປາຍແຫຼະ. ມີແຄນນີ້. ຄົນບ້ານເຂົາຈະໃສ່ບໍ່ໄດ້ ຄົນເກັ່ງເລີຍ ຈັ່ງໃດລະ. ເອົາແລ້ວ ເພາະຄັນໄດ້ເດືອນເບິດ ຄັນມີຫາຍມັນລະບຽບມັນໄດ້. ເກັບໄວ້ພື້ນນີ້ບໍ່? ຖອດໄລຟ໌ສົດນີ້ນະ ຖອດລົງນີ້. ໝານ ໝານ ໝານ. ອາບນ້ຳບາດນີ້. ກິນແກງປາຄໍ່ໄປກ້ານມື້ຄືນນີ້ພີ່ນ້ອງ. ໂອ້ຍ ຢູທູບນະຮະ ທີມງານ. ແຊບຫຼາຍ ແຊບຫຼາຍ ແຊບ. ຜູ້ນີ້ເດີ ໄປກ້ານນຳມື້ຄືນນີ້ ແຊບ ແຊບ ແຊບ. ມັນ ແຊບ. ໄປລັກແຍ່ອີກແລ້ວນີ້. ມາໃໝ່ວະນີ້ ມາໃໝ່ວະ. ເຄິ່ງໜຶ່ງ. ແຍ່ເຂົາຮຽນ ດຽວເຂົາປ່ວຍຢ່າເບິ່ງເນາະ. ມາ ລ້າງມື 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 ບໍ່ໄດ້ຍົກລໍ້ມາເລີຍ ຂາກັບ ເບິ່ງຫົວເຂົ່າແມ່ ຕາຍເລີຍ ຫົວເຂົ່າບວມໝົດເລີຍ. ຕົກໃຈໝົດ ເວລາວ່າມັນໃຜ ໄປຊ້າໆເດີ ຄວາມໄວສຸດ ໂອ້ ຕົບໆ ຕົບໆ ບາກະຢ່າແລ້ວ ອາຍຸຈະຍ່າງດີມາ ຍ່າງໄອ້ນີ້ຊື່ ຍ່າງເບິດໂຕເລີຍນະ ເອົາເລີຍນະ ກັບຍົກລໍ້ອີກນີ້. ນະ ຕື່ນເຊົ້າມາເນາະ ຫຼັງຈາກໄປການມື້ຄືນນີ້ກະ ມື້ນີ້ກະຊິໄປເຮັດວຽກຄືເກົ່າ. ເອົາ ຂໍຂອບໃຈເນາະ ຄລິບນີ້ກະຈົບພຽງເທົ່ານີ້ເນາະ. ເອົາ ຂໍຂອບໃຈ ແລະ ກົດໄລກົດແຊກັບຊ່ອງພູທອນ Channel ແດ່ເດີ. ຕອນນີ້ກະຖ່າຍຮູບລົງວຽກລະ. ເອົາ ຈົບ.